ພີ່ນ້ອງຮ່ວມຊາດ ເພື່ອນມິດສະຫາຍ ສະຫວັດດີ ຢູ່ໃກ້ ແລະ ຢູ່ໄກ ທີ່ນັບຖື ທຸກໆທ່ານ ຮັກແພງທັງຫຼາຍ. ບ່າວວິຊິພາມາເບິ່ງຄລິບນີ້ ໃນໂອກາດ ພີ່ນ້ອງ ອັນສະຫງ່າລາສີ ທີ່ພວກເຮົາກຳລັງ ສີທອງລຸນເນາະ ສົ່ງທ້າຍປີເກົ່າ ນາຍົກ ພ.ສ. 2025 ຂອງປະເທດລາວເນາະ ເພິ່ນອວຍພອນປີໃໝ່ ສາກົນ ເພິ່ນເລີຍພີ່ນ້ອງ ພ.ສ. 2026 ເພິ່ນຊິອວຍພອນແນວໃດ ຟັງກັນ ໃນນາມການນຳຂອງພັກ ແລະ ລັດ ແລະ ໃນນາມສ່ວນຕົວ ຂ້າພະເຈົ້າຂໍສົ່ງຄຳອວຍພອນອັນປະເສີດມາຍັງພີ່ນ້ອງຮ່ວມຊາດທຸກທົ່ວໜ້າ ທີ່ກຳລັງດຳລົງຊີວິດຢູ່ພາຍໃນປະເທດ ລວມທັງພີ່ນ້ອງຊາວລາວທີ່ກຳລັງດຳລົງຊີວິດຢູ່ຕ່າງປະເທດ. ພ້ອມດຽວກັນນີ້ ຂໍສົ່ງຄຳອວຍພອນ ແລະ ຄວາມປາດຖະໜາດີໄປຍັງເພື່ອນມິດສາກົນ ຈົ່ງມີຄວາມສຸກ ແລະ ຄວາມເປັນສິລິມົງຄົນໃນຊີວິດມາ ນະໂອກາດນີ້ດ້ວຍ. ພີ່ນ້ອງຮ່ວມຊາດ ແລະ ເພື່ອນມິດທີ່ຮັກແພງ, ປີ 2025 ທີ່ກຳລັງຈະຜ່ານພົ້ນໄປນີ້ ປະຊາຊົນຄົນລາວເຮົາເນາະ ເປັນປີທີ່ມີຄວາມໝາຍສຳຄັນຍິ່ງສຳລັບ ສປປ ລາວ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ນະພີ່ນ້ອງ ທີ່ໄດ້ພ້ອມ ກັນສະເຫຼີມສະຫຼອງບັນດາເຫດການປະຫວັດສາດຂອງພັກຂອງຊາດເຮົາຢ່າງເປັນຂະບວນຟົດຟື້ນ ແລະ ເຕັມໄປດ້ວຍຄວາມພາກພູມໃຈ, ຄວາມເບີກບານມ່ວນຊື່ນ ແລະ ຄວາມເອກອ້າງທະນົງໃຈ. ພ້ອມກັນນັ້ນ, ປີ 2025 ກໍເປັນອີກປີໜຶ່ງທີ່ປວງຊົນລາວທັງຊາດໄດ້ຮ່ວມແຮງຮ່ວມໃຈກັນຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍທົດສອບອັນໃຫຍ່ຫຼວງ, ແຕ່ກໍຜ່ານພົ້ນໄປໄດ້ໂດຍດີ ແລະ ຍັງຍາດໄດ້ຜົນສຳເລັດຫຼາຍດ້ານທີ່ເປັນພື້ນຖານ ເປັນຕົ້ນແມ່ນຮັກສາໄດ້ສະຖຽນລະພາບທາງການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຟື້ນຕົວ ແລະ ຂະຫຍາຍຕົວດ້ວຍຈັງຫວະທີ່ດີຂຶ້ນ, ບົດບາດຂອງ ສປປ ລາວ ໃນເວທີພາກພື້ນ ແລະ ສາກົນກໍໄດ້ຮັບການເຊີດຊູສູງເດັ່ນຂຶ້ນຕື່ມອີກ. ຂ້າພະເຈົ້າຂໍສະແດງຄວາມຍ້ອງຍໍສັນລະເສີນທີ່ປວງຊົນລາວເຮົາຮັກສາໄດ້ມູນເຊື້ອແຫ່ງຄວາມເປັນຈິດໜຶ່ງໃຈດຽວ ອັນໄດ້ປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນປີທີ່ຜ່ານມາ ແລະ ຂໍສະແດງຄວາມຂອບໃຈຢ່າງຈິງໃຈຕໍ່ການຊ່ວຍເຫຼືອສະໜັບສະໜູນຂອງເພື່ອນມິດສາກົນເຂົ້າໃນຜົນສຳເລັດດັ່ງກ່າວຂອງ ສປປ ລາວ ໃນປີທີ່ຜ່ານມາ. ພີ່ນ້ອງຮ່ວມຊາດ, ບັນດາເພື່ອນມິດທີ່ຮັກແພງທັງຫຼາຍ, ປີໃໝ່ 2026 ນີ້ ປະເທດຊາດຂອງພວກເຮົາຈະກ້າວເຂົ້າສູ່ບັນດາເຫດການການເມືອງສຳຄັນ ທີ່ຈະດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ການກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ພ້ອມກັນນັ້ນ ກໍເປັນປີເປີດສາກການຜັນຂະຫຍາຍໂຄງການການເມືອງຂອງພັກສະບັບທີ 3 ແລະ ເປັນປີເລີ່ມຕົ້ນຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ຂ້າພະເຈົ້າຂໍຖືໂອກາດນີ້ຮຽກຮ້ອງມາຍັງທົ່ວພັກ, ທົ່ວລັດ, ທົ່ວປວງຊົນທັງຊາດ ຈົ່ງສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີເປັນຈິດໜຶ່ງໃຈດຽວ, ສຸມກຳລັງແຮງ ແລະ ສະຕິປັນຍາເຂົ້າໃນການສ້າງການຫັນປ່ຽນໃໝ່ຢ່າງແທ້ຈິງ, ເນັ້ນຈິດໃຈບຸກບືນສູ້ຊົນ, ຍົກສູງຄະຕິຊາດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ພ້ອມກັນພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາໃຫ້ມີຄວາມເຂັ້ມແຂງ ແລະ ຈະເລີນຮຸ່ງເຮືອງຍິ່ງໆຂຶ້ນ. ໃນໂອກາດປີໃໝ່ອັນເປັນສິລິມົງຄົນນີ້, ຂໍອວຍພອນພໍ່ແມ່ພີ່ນ້ອງທຸກທົ່ວໜ້າ ແລະ ຂໍສົ່ງຄຳອວຍພອນອັນປະເສີດໄປຍັງເພື່ອນມິດທັງຫຼາຍໃນທົ່ວໂລກ. ຈົ່ງມີສຸຂະພາບເຂັ້ມແຂງ ແລະ ມີຄວາມສຸກສັນຕິ. ຂໍໃຫ້ປີ 2026 ເປັນປີແຫ່ງຄວາມຫວັງໃໝ່ ທີ່ຈະເຫັນປະຊາຊົນໃນທົ່ວໂລກຂອງພວກເຮົາໄດ້ດຳລົງຊີວິດຢູ່ຮ່ວມກັນພາຍໃຕ້ ທ້ອງຟ້າສີຄາມ ທີ່ໄດ້ຟັງແລ້ວ ສັນຕິພາບຕະຫຼອດປີໃໝ່ ປີ 69 ເນາະ ນາຍົກລາວເຮົາ ໂຊກດີປີໃໝ່ ຂໍຂອບໃຈ. ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເພິ່ນກໍອວຍພອນໃຫ້ປະເທດຊາດລາວເຮົາເນາະ. ຢ່າລືມຝາກກົດຕິດຕາມ ຝາກກົດໄລກົດແຊໃຫ້ບ່າວວິເດີ. ສຳລັບຄລິບນີ້ຂໍລາໄປກ່ອນເນາະ. ສະບາຍດີ.